ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທີ່ເຂົ້າມາເບິ່ງເໝິດສູ່ຜູ້ສູ່ຄົນເດີ. ມື້ນີ້ເຮົາຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເນາະ ຢູ່ນາຢູ່ນາ ກຳລັງມາແຕ່ດຳນາພີ່ນ້ອງ. ຊິໄດ້ກັບຖຽງນາກ່ອນທຸກຄົນ ນີ້ກໍເລີຍວ່າມາອັດພາບບັນຍາກາດນ້ຳໃສໆ ຈາກຮ່ອງ ເອີ້ນວ່າຮ່ອງເໝືອງຂະໜາດນ້ອຍ ເຂດນາບ້ານກອງຮັງວ່າຊັ້ນຊະ ເຂດນາມຶກເນາະ. ນີ້ ເອ້ ພີ່ນ້ອງເອີຍ ຖ່າຍບັນຍາກາດ ເພາະວ່າສ່ວນໜຶ່ງນີ້ເຂົາເຈົ້າກໍແລ້ວແລ້ວເນາະ ຍັງແຕ່ນາບ່າວນ້ອຍບໍ່ທັນໄດ້ແລ້ວ. ນີ້ພີ່ນ້ອງເອີຍ ນ້ຳໃສໆ. ນີ້ ສະອອນພາບທຳມະຊາດ ນີ້ ທຳມະຊາດ ຮູ້ສຶກວ່າແບບມີຄວາມສຸກເນາະ ໄດ້ຢູ່ແລ້ວມີຄວາມສຸກ ຢູ່ກັບທຳມະຊາດ ຢູ່ໄຮ່ຢູ່ນາ. ນີ້ພີ່ນ້ອງ ບັນຍາກາດສວຍໆງາມໆ ປາສະຈາກສານພິດວ່າຊັ້ນຊະພີ່ນ້ອງ ຢູ່ບ້ານນອກຄອກນາເຮົາ. ນີ້ ສະອອນເລີຍ ຫາກິນງ່າຍ ໜໍ່ໄມ້. ແຖບນີ້ມັນເປັນເຂດນາຂັ້ນໄດເນາະ ນາແຖວຕີນພູວ່າຊັ້ນຊະ ນາເຂດຕີນພູ ມັນຈະເປັນນາແບບຂັ້ນ ຈັ່ງຊີ້ ນາຂັ້ນໄດ ລົງໄປເລື້ອຍໆ. ກໍມີແຕ່ມາໂຊພາບບັນຍາກາດ ຢູ່ກັບຫ້ວຍຮ່ອງ ຫ້ວຍນ້ຳລຳທານ ຢູ່ກັບພູມອາກາດທີ່ສົດໃສບໍລິສຸດ. ນີ້ນາບ່າວນ້ອຍນີ້ພີ່ນ້ອງ ບໍ່ທັນໄດ້ດຳຈັກດີ້ເລີຍ. ນີ້ສຸດສາຍຕາພຸ້ນເລີຍພີ່ນ້ອງເອີຍ. ນີ້ໆໆ ຣີວິວເລື້ອຍໆ ຫົວໜ້າຈັດການແຖວນີ້. ສະອອນສຸດໆ ພີ່ນ້ອງ. ຂອບອົກຂອບໃຈພີ່ນ້ອງທີ່ເຂົ້າມາເບິ່ງມາຊົມໝົດສູ່ຜູ້ສູ່ຄົນເດີ ຢູ່ດີມີແຮງ. ມີແຕ່ພາບມາຝາກມາຕ້ອນພີ່ນ້ອງນີ້ແຫຼະ ບໍ່ໄດ້ມີຫຍັງຫຼາຍ ຢູ່ໄຮ່ຢູ່ນາຄືເກົ່າ ຄືອ້າຍບົວໄລເພິ່ນວ່າເນາະ.